ບໍລິສັດເບຍລາວແຂວງຈຳປາສັກ ມອບເຄື່ອງຊ່ວຍເຫຼືອໃຫ້ແກ່ຜູ້ປະສົບໄພນ້ຳຖ້ວມຢູ່ແຂວງຈຳປາສັກ ມູນຄ່າ 82 ລ້ານກວ່າກີບ. ໃນວັນທີ 22 ສິງຫາ 2026 ບໍລິສັດເບຍລາວສາຂາຈຳປາສັກ ໄດ້ມອບເຄື່ອງຊ່ວຍເຫຼືອມູນຄ່າ 82 ລ້ານກວ່າກີບ ໃຫ້ອົງການປົກຄອງແຂວງ ເພື່ອນຳໄປມອບຕໍ່ໃຫ້ແກ່ຜູ້ປະສົບໄພນ້ຳຖ້ວມພາຍໃນແຂວງຈຳປາສັກ. ພິທີຈັດຂຶ້ນທີ່ຫ້ອງວ່າການແຂວງຈຳປາສັກ ເປັນກຽດມອບຂອງທ່ານ ທັນ ຊໍ ຜູ້ອຳນວຍການບໍລິສັດເບຍລາວສາຂາແຂວງຈຳປາສັກ, ໃຫ້ກຽດຮັບໂດຍທ່ານ ພິມພອນ ພັນດານຸວົງ ຮອງປະທານຄະນະກຳມະການປົກຄອງແຂວງ ຜູ້ຊີ້ນຳວຽກງານເສດຖະກິດສັງຄົມ, ໂດຍມີທ່ານປະລິນຍາເອກ ອະລຸນໄຊ ສູນນະລາດ ເລຂາພັກແຂວງ ປະທານສະພາປະຊາຊົນແຂວງ, ມີທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຄະນະນຳຂອງແຂວງ ແລະ ຄະນະນຳພະນັກງານບໍລິສັດເບຍລາວສາຂາແຂວງຈຳປາສັກເຂົ້າຮ່ວມ. ໃນໂອກາດນີ້, ທ່ານປະລິນຍາເອກ ອະລຸນໄຊ ສູນນະລາດ ໄດ້ສະແດງຄວາມຂອບໃຈ ແລະ ຍ້ອງຍໍຕໍ່ຄະນະນຳຂອງບໍລິສັດເບຍລາວທີ່ມີນ້ຳໃຈ ແລະ ມີສ່ວນຮ່ວມຊ່ວຍເຫຼືອປະຊາຊົນໃນຍາມປະສົບໄພ ກໍຄືສ່ວນຮ່ວມໃນທຸກໆກິດຈະກຳທີ່ທາງແຂວງໄດ້ຈັດຂຶ້ນໃນຜ່ານມາໂດຍຕະຫຼອດ. ພ້ອມນີ້, ທ່ານຍັງໄດ້ສະເໜີສາມແນວທາງທີ່ສຳຄັນ ຄືໃຫ້ບໍລິສັດເບຍລາວສົ່ງເສີມການແກ້ໄຂລະບົບຊົນລະປະທານເພື່ອຮັບມືໄພແລ້ງນ້ຳຖ້ວມ, ເສີມສ້າງການຮ່ວມມືພາກລັດ, ບໍລິສັດໃນການຮັບມືໄພພິບັດ ແລະ ແກ້ໄຂຄວາມທຸກຍາກ, ພ້ອມທັງຍົກລະດັບກິດຈະກຳສັງຄົມ, ການທ່ອງທ່ຽວ ເພື່ອດຶງດູດນັກທ່ອງທ່ຽວ ແລະ ສ້າງລາຍຮັບໃຫ້ປະຊາຊົນ. ການມອບເຄື່ອງໃນຄັ້ງນີ້ສະແດງໃຫ້ເຫັນເຖິງນ້ຳໃຈ ແລະ ການມີສ່ວນຮ່ວມຂອງພາກທຸລະກິດໃນການຊ່ວຍເຫຼືອສັງຄົມ ແລະ ຮ່ວມມືກັບພາກລັດ ແກ້ໄຂຜົນກະທົບຈາກໄພພິບັດໃນແຂວງຈຳປາສັກ. ສຳລັບເຄື່ອງທີ່ນຳມາມອບ ລວມມູນຄ່າ 82 ລ້ານກວ່າກີບ, ປະກອບມີນ້ຳດື່ມຂະໜາດ 1.5 ລິດ ຈຳນວນ 1000 ແກັດ ແລະ ນ້ຳຫວານຂະໜາດ 480 ມິນລີລິດ ຈຳນວນ 400 ແພັກ.